ຳຫຼວດຫວຽດນາມຈັບຕົວຜູ້ຜະລິດຊີ້ນງົວປອມທີ່ໃຊ້ສານເຄມີ ສົ່ງຂາຍອອກສູ່ຕະຫຼາດຫຼາຍກວ່າ 65 ໂຕນ. ສຳນັກຂ່າວຫວຽດນາມ VN Express ລາຍງານວັນທີ 11 ພຶດສະພາ 2026 ນີ້ວ່າ ກອງບັນຊາການຕຳຫຼວດເສດຖະກິດນະຄອນໂຮຈິມິນ ໄດ້ຈັບເຄືອຂ່າຍຜູ້ຜະລິດ ແລະ ຈຳໜ່າຍຊີ້ນງົວປອມທີ່ຜິດກົດໝາຍ ຢູ່ເຂດບິງຈີຕົງ ນະຄອນໂຮຈິມິນ ໄດ້ສອງຄົນຄື ທ້າວ ຖາຍ ເຊິ່ງເປັນຜູ້ຜະລິດ ແລະ ທ້າວ ຫງຽນ ວັນທັງ ເປັນຜູ້ຊ່ວຍ. ໂດຍທັງສອງຄົນໄດ້ນຳໃຊ້ຊີ້ນໝູແປຮູບດ້ວຍສານເຄມີທີ່ເປັນອັນຕະລາຍຕໍ່ສຸຂະພາບ ແລ້ວຂາຍອອກສູ່ທ້ອງຕະຫຼາດ. ເຈົ້າໜ້າທີ່ໄດ້ນຳຕົວພວກກ່ຽວໄປສອບສວນ ແລະ ຜູ້ຖືກຫາໄດ້ສາລະພາບວ່າ ຂະບວນການດັ່ງກ່າວໄດ້ເລີ່ມດຳເນີນມາຕັ້ງແຕ່ປີ 2024 ໂດຍມີວິທີການປອມແປງທີ່ແນບນຽນ ດ້ວຍການຊື້ຊີ້ນໝູແມ່ພັນໃນລາຄາຕໍ່ປະມານ 110,000 ດົງຕໍ່ກິໂລ ແລ້ວນຳມາຊອຍ ແລະ ແຊ່ດ້ວຍສານເຄມີໂຊດຽມເມຕາໂບໄລ ເພື່ອດັບກິ່ນຄາວໝູ ແລະ ປັບສະພາບຊີ້ນໃຫ້ກາຍເປັນຊີ້ນໃໝ່ໆ. ຫຼັງຈາກນັ້ນໄດ້ນຳໄປແຊ່ໃນເລືອດໝູເພື່ອຕົບແຕ່ງສີສັນໃຫ້ຄືກັບຊີ້ນງົວແທ້ ກ່ອນຈະນຳໄປຈຳໜ່າຍໃນລາຄາ 150,000 ດົງຕໍ່ກິໂລ ຫາ 180,000 ດົງຕໍ່ກິໂລ. ຜ່ານການສືບສວນເບື້ອງຕົ້ນ, ເຈົ້າໜ້າທີ່ພົບວ່າ ກຸ່ມດັ່ງກ່າວໄດ້ຈຳໜ່າຍຊີ້ນງົວປອມ ແລະ ຊີ້ນງົວແຊ່ສານເຄມີອອກສູ່ຕະຫຼາດມາແລ້ວຫຼາຍກວ່າ 65 ໂຕນ, ສ້າງລາຍໄດ້ຫຼາຍກວ່າ 9 ຕື້ດົງ. ຜູ້ຖືກຫາທັງສອງຄົນໄດ້ຮັບສາລະພາບວ່າ ພວກກ່ຽວຮູ້ດີວ່າ ສານເຄມີທີ່ນຳມາໃຊ້ນັ້ນເປັນສານທີ່ຖືກຫ້າມນຳໃຊ້ໃນການປຸງແຕ່ງອາຫານ ເພາະເປັນອັນຕະລາຍຮ້າຍແຮງຕໍ່ສຸຂະພາບຂອງຜູ້ບໍລິໂພກ, ແຕ່ກໍຍັງຝ່າຝືນເພື່ອຫວັງຜົນກຳໄລ. ປັດຈຸບັນ, ເຈົ້າໜ້າທີ່ກຳລັງເລັ່ງຂະຫຍາຍຜົນການສືບສວນ ເພື່ອຕິດຕາມຫາຜູ້ຮ່ວມຂະບວນການ ແລະ ແຫຼ່ງຈຳໜ່າຍທີ່ກ່ຽວຂ້ອງ ເພື່ອດຳເນີນຄະດີຕາມລະບຽບກົດໝາຍຢ່າງເຂັ້ມງວດ.